ທຳອິດຫັ້ນນະ ບໍ່ໝັ້ນໃຈວ່າ ເຮີ້ຍ ເຮັດອອກມາແລ້ວຈະງາມ ແບບອອກມາແລ້ວແບບງາມນະ ພວກເພິ່ນແບບງາມແທ້ ງາມວ່າແບບປະທັບໃຈ. ເວົ້າຕົງໆ ລາຄາເທົ່າໃດ? ສະບາຍດີພວກເພິ່ນ ມື້ນີ້ເນຍເຂົາຈະມາຍືດຜົມເນາະ ແລະພໍດີວ່າມື້ວານນີ້ຫັ້ນໄປເຫັນຣີວິວ ເຮີ້ຍ ຍືດຜົມມາງາມໆ ແລ້ວມາຖາມລາຄາເບິ່ງ ບອກເລີຍວ່າ ໂອ້ຍ ລາຄາໂຄດຖືກຈົນຕົກໃຈ ແຕ່ໄດ້ຄຸນນະພາບແບບພຣີມຽມສຸດໆເລີຍເນາະ ກໍເລີຍວ່າມື້ນີ້ຈະມາລອງເບິ່ງ ເປັນແນວໃດ ດຽວຈະມາຣີວິວໃຫ້ພວກເພິ່ນເບິ່ງເດີ. ພວກເພິ່ນ ຕອນນີ້ກໍມາຮອດຮ້ານເສີມສວຍເນາະ ມັນເປັນຮ້ານທຳມະດາເນາະ ຢູ່ແຖວດົງໂດກ ແຕ່ບອກເລີຍວ່າຝີມືລາວນະຄັກສຸດໆ. ດຽວຈັກໜ່ອຍເນາະ ດຽວຈະມາໃຫ້ລາວລົງເລື່ອງຂອງງານຜົມໃຫ້ ດຽວເປັນແນວໃດ ດຽວເຮົາມາເບິ່ງພ້ອມໆກັນເດີພວກເພິ່ນເດີເນາະ. ນີ້ເຈົ້າຂອງຮ້ານເພິ່ນກໍພາລູກຄ້າຢູ່ທາງໃນເນາະ. ເຊິ່ງຮ້ານຊື່ວ່າຮ້ານນ້ອຍປາກເຊ ຢູ່ແຖວດົງໂດກ ແລ້ວລະກະຄິວມາໄລ ແຕ່ວ່າປົກກະຕິກະກາຍໄປກາຍມານະ ກະລູກຄ້າຫຼາຍໃດ໋ ຮ້ານນີ້ ອາດຈະເປັນຍ້ອນແບບເຂົາເຈົ້າແບບເຮັດອອກມາດີຫັ້ນນະ ແລະລູກຄ້າຫັ້ນນະກະເລີຍຫຼາຍ. ຜົມເຂົາຫັ້ນນະພວກເພິ່ນ ຄືແບບມັນຟູຫັ້ນນະ ມັນຟູ ແລ້ວກະເລີຍວ່າຢາກຈະມາຍືດໃຫ້ມັນລຽບເນາະ ແບບເວລາທີ່ວ່າເຮົາສະຜົມເນາະ ສະຜົມແລ້ວກະບໍ່ຈຳເປັນຕ້ອງແບບມາໄດໃຫ້ມັນຫຍຸ້ງຍາກຫັ້ນນະ ຄືແບບວ່າສະແລ້ວລະກະປ່ອຍໃຫ້ມັນແຫ້ງ ກະຖືວ່າແບບຜົມມັນງາມເລີຍຫັ້ນນະ. ບາງທີແບບວ່າເວລາເຮົາຈະຈັດຊົງເນາະ ເຮົາຕ້ອງມາໄດ ມາໄດແລ້ວກະມາລອນ ກະເລີຍແບບວ່າມັນຢາກຍາກ ມັນເສຍເວລາ ກະເລີຍຕັດສິນໃຈແບບວ່າມາຍືດແລ້ວກະແລ້ວ ມັນກໍຈະເຮັດໃຫ້ຜົມລຽບຂຶ້ນ ແລ້ວກະເວລາເຮົາເຮັດຊົງຜົມແບບລະຈັ່ງຊີ້ນີ້ນະ ມັນກໍຈະງາມຂຶ້ນເນາະ. ສຳລັບຜູ້ໃດທີ່ວ່າມັກລະຜົມນະ ຄືແບບຍືດຜົມນີ້ບອກເລີຍວ່າເປັນທາງອອກທີ່ດີທີ່ສຸດ ແລ້ວກະປະຢັດທີ່ສຸດໃນການເຮັດຜົມຕ່າງໆຫັ້ນແຫຼະໄປ. ກ່ອນຈະຍືດຜົມກະສະຜົມກ່ອນ. ຫຼັງຈາກທີ່ວ່າສະແລ້ວເນາະ ກະເປົ່າຜົມໃຫ້ແຫ້ງ ແລ້ວກະມາລົງນ້ຳຢາ. ຮ້ານເຮົານີ້ມັນຈະເປັນແບບທຳມະຊາດ ມັນຊິບໍ່ຄືຮ້ານອື່ນ ມັນຈະເປັນແຂງໆເນາະ ຜົມຊິເສຍເນາະ. ຮ້ານເຮົາລະມັນຊິເຮັດໃຫ້ຜົມໜືດ ຜົມເງົາ ຜົມເງົາເນາະ. ເຫັນຢູ່ເຟສນະ ຣີວິວລູກຄ້າບັກຫຼາຍຄົນ ແມ່ນ ແບບຜົມເຂົາເຈົ້ານະເງົາໆ ເງົາ ແທ້ ທັງເງົາທັງເຫຼື້ອມ ແລ້ວກະຜົມເສຍກາຍເປັນຜົມດີຂຶ້ນຫຼາຍ. ແຕ່ລະມື້ສ່ວນຫຼາຍເຂົາເຈົ້າມາເຮັດອີ່ຫຍັງຫຼາຍ? ເຮັດຜົມ ຍືດຜົມ ແມ່ນບໍ່? ກັບລັດລອນ. ໂອ້ ນ້ຳຢາຍືດນີ້ເອົາມາແຕ່ໃສ? ເອົາມາແຕ່ອຸດອນເນາະ. ອໍ ສັ່ງມາແຕ່ໄທ. ແລ້ວບັດນີ້ບາງຄົນເຂົາເຈົ້າແບບຍືດຜົມແລ້ວມັນຫຍິກນະ ມັນເປັນຍ້ອນຫຍັງ? ອັນນັ້ນເປັນຍ້ອນນ້ຳຢາບໍ່ດີແດ່ ແລ້ວກະປະສົບການເຮົາກະບໍ່ໄດ້ຮຽນມາ. ເຮົາເນາະ ເຮົາຮຽນມາຕັ້ງແຕ່ກຸງເທບເນາະ ເຮົາຈະບໍ່ມີແບບວ່າຂອງຮຽນຢູ່ກັບ. ອຸ້ຍ ເຈົ້າຮຽນຈົບມາແຕ່ກຸງເທບພຸ້ນຫວາ? ແມ່ນແຫຼະ. ບໍ່ທຳມະດາເດ້ນີ້. ແລ້ວກະຝຶກງານຢູ່ໄທພ້ອມເລີຍບໍ່? ແມ່ນແຫຼະ ຝຶກງານຢູ່ໄທ 4 ປີເນາະ. ໂອ້ ຝຶກ 4 ປີ. ແມ່ນແຫຼະ. ເນາະ ອັນນີ້ກະຕໍ່ໄປເຮົາກະຈະມາເລີ່ມລົງນ້ຳຢາໂກກພວກເພິ່ນ. ເອື້ອຍ ເວລາຍືດແລ້ວນີ້ຜົມບໍ່ຂິວຫວາ? ບໍ່ ບໍ່ຂິວ ເພາະວ່ານ້ຳຢານີ້ມັນເປັນນ້ຳຢາສະປາ ມັນຊິຫອມ ມັນຊິບໍ່ເໝັນຄືນ້ຳຢາຫວຽດ ນ້ຳຢາຈີນ. ເຮີ້ຍ ບອກເລີຍວ່າຍັງບໍ່ຈົບຂັ້ນຕອນ ຍັງຂະໜາດນີ້ ຖ້າຍ້ອນຈົບຂັ້ນຕອນຈັກຊິສ່ຳໃດເນາະ. ນີ້ເຫັນບໍ່ ແວວນີ້ຄວາມງາມ. ຕອນນີ້ກະລົງນ້ຳຢາໂກກຜົມເນາະ ກຳລັງຖ້າ ແຕ່ກະໂອເຄຢູ່ໃດ໋ພວກເພິ່ນ ຂະໜາດວ່າຫ າກະລົງນ້ຳຢາໂກກຜົມນະ ກໍຮູ້ສຶກແບບວ່າ ເຮີ້ຍ ຜົມອອກມານະ ມັນຕ້ອງງາມເດ້. ແລ້ວຈັກໜ່ອຍຫຼັງຈາກລົງນ້ຳຢາໂກກຜົມແລ້ວ ກໍຈະມາລົງນ້ຳຢາເງົາ. ຖ້າຫາກວ່າແລ້ວນະ ຄົງຊິແບບງາມຂະໜາດເລີຍໄດ໋ພວກເພິ່ນເນາະ. ດຽວເຮົາມາເບິ່ງນຳກັນ. ແລ້ວແລ້ວພວກເພິ່ນ ອອກມາງາມຢູ່ຫວາ? ເອື້ອຍນ້ອຍ ເວົ້າແທ້ ແບບເຮົາເຫັນເຈົ້າເຮັດຜົມແບບລະອຽດແຮງ ຈັກຂັ້ນຕອນ ຈັກຂັ້ນຕອນ? ອັນນີ້ເຮັດມີສີ່ຂັ້ນຕອນ. ຂັ້ນຕອນທີໜຶ່ງກໍຄືສາເນາະ ສາ. ຂັ້ນຕອນທີສອງກໍແມ່ນໃສ່ນ້ຳຍືດເນາະ ສີ່ຂັ້ນຕອນເນາະ. ໃສ່ນ້ຳຍືດ ແລ້ວກໍມາລ້າງ ລ້າງແລ້ວກໍໃສ່ນ້ຳໂກກເນາະ ໃສ່ນ້ຳໂກກແລ້ວ ແລ້ວຂັ້ນຕອນທີສີ່ເນາະ ກໍແມ່ນມາລ້າງເນາະ ລ້າງແລ້ວກໍມາໝັກເງົາເນາະ ມາເຄືອບເງົາເນາະ ເພື່ອໃຫ້ຜົມມັນຈະມີນ້ຳໜັກຂຶ້ນເນາະ ແລ້ວກໍເຫຼືອມ ຜົມແຕກປາຍ ຜົມເສຍ ເຮັດແລ້ວມັນຈະບໍ່ມີການແຕກປາຍເລີຍ. ໂອ້ ແບບຄືວ່າ ແມ່ນ ຜົມຈາກຄົນທີ່ແບບວ່າຜົມເສຍມາ ມາດີເນາະ. ແບບອັນນີ້ຄືເຮົາເນາະ ປົກກະຕິເຮົາໄປອັນ ຍືດຜົມ ຍືດຜົມນະ ບອກເລີຍວ່າແບບແຕ່ລະເທື່ອໄປນະ ຜົມຈະລຽບ ຜົມຈະແຈບ ແຕ່ວ່າ ໜັງຫົວຫານເຮົາເຮັດ ມັນຢູ່ໃນຊ່ວງໂຄງຜົມເລີຍ. ມັນຊິບໍ່ຕິດແບບນີ້ເນາະ ອັນນີ້ມັນຊິຕິດແບບນີ້ເນາະ. ແມ່ນໆໆ ຕິດ ແລ້ວກໍ ແລ້ວເວລາມັນຖອນຂຶ້ນເນາະ ຜົມນີ້ຈະກາຍເປັນຜົມຂາດ ຜົມເສຍໄປເນາະ. ທາງຮ້ານເຮົານີ້ເປັນເຮັດຮັບປະກັນເນາະ. ໂດຍ ເພາະແບບວ່າບອກຕົງໆເລີຍວ່າ ເຫັນເຟສບຸກເນາະ ແບບງາມແຮງຫັ້ນນະ. ຮ້ານເຮົາເຮັດດີ ຮັບປະກັນເນາະ ມີປະສົບການ 20 ປີເນາະ ຮຽນຈົບມາຈາກກຸງເທບເນາະ. ຮ້ານເຮົາເຮັດງາມ ເຮັດລະອຽດ. ທຳອິດຫັ້ນນະ ບໍ່ໝັ້ນໃຈວ່າ ເຮີ້ຍ ເຮັດອອກມາແລ້ວຈະງາມ ແບບອອກມາແລ້ວແບບງາມນະ ພວກເພິ່ນແບບງາມແທ້ ງາມວ່າແບບປະທັບໃຈ. ເວົ້າຕົງໆ ລາຄາເທົ່າໃດ? ຄ່າ 200,000 ກີບເນາະ ຖ້າວ່າທຽບເງິນບາດກໍປະມານ 800 ຫຼື 700 ເນາະ. 200,000 ກີບເນາະ ເລີ່ມຕົ້ນເນາະ ກໍບໍ່ແພງ ເພາະວ່ານ້ຳຢານີ້ດີທີ່ສຸດ ນ້ຳຢາມັນຈະເປັນນ້ຳຢາຟື້ນຟູຜົມເນາະ ຜົມເສຍກໍຍ້ອມ. ຢ່າຟ້າວ ຢ່າຟ້າວ ກ່ອນຈະລາກັນເນາະ ມາໄລຂໍສ່ວນຫຼຸດໄດ້ບໍ່ ແບບສຳລັບຜູ້ໃດທີ່ແບບວ່າຕິດຕໍ່ເຂົ້າມາກົດໄລ້ວິດີໂອນີ້ນະ ຂໍສ່ວນຫຼຸດໄດ້ບໍ່ເອື້ອຍນ້ອຍ? ໄດ້ ໄດ້ ໄດ້. ຂໍໄດ້ເທົ່າໃດ? ໄດ້ 10% ເນາະ. 10% ໄດ້ 10% ຫາ 20%. ເຮີ້ຍ ພວກເພິ່ນ ຜົມງາມໆແບບນີ້ນະ ຂໍເລົ່າ ຖ້າຜູ້ໃດທີ່ວ່າກົດໄລ້ແລ້ວເອົາມາໂຊຫຼັກຖານການກົດໄລ້ໃຫ້ເອື້ອຍນ້ອຍເບິ່ງເນາະ ຈະໄດ້ຮັບສ່ວນຫຼຸດ 10 ຫາ 20%. ເຮີ້ຍ ເພິ່ນ ໜ້າສົນໃຈໄດ໋ ໜ້າສົນໃຈ. ອັນນີ້ເນາະ ເວລາຍືດແລ້ວນີ້ 2-3 ມື້ກໍສະຜົມໄດ້ປົກກະຕິເນາະ. ຍືດໄປແລ້ວຈະຊິມັດໄດ້ກໍໄດ້ ຮ້ອນກໍໄດ້ ບໍ່ມີບັນຫາ ຜົມກໍບໍ່ເສຍເນາະ. ຈະຢາກມັດຍຸບຂຶ້ນສູງກໍໄດ້ ຢາກເຮັດຈັ່ງໃດກໍໄດ້ ບໍ່ມີບັນຫາ ເພາະວ່າຮ້ານເຮົາຍືດດີເດ້ ຜົມຈະບໍ່ຫັກບໍ່ຂາດ ຮັບປະກັນເນາະ. ເນາະ ສຳລັບຜູ້ໃດທີ່ວ່າຢາກຈະໄດ້ຜົມງາມໆແບບນີ້ນະ ແນະນຳເດີ ຮ້ານເອື້ອຍນ້ອຍປາກເຊເນາະ. ຮ້ານເພິ່ນຕັ້ງຢູ່ບ້ານດົງໂດກ ແລ້ວເບີໂທເຮົາຈະເອົາລົງທາງຊ່ອງນີ້. ສຳລັບຜູ້ໃດທີ່ສົນໃຈ ສາມາດໂທເຂົ້າມາສອບຖາມກັບທາງເອື້ອຍນ້ອຍໄດ້ເນາະ. ສຳລັບມື້ນີ້ມາໄລເນາະ ກັບເອື້ອຍນ້ອຍກໍຕ້ອງລາໝູ່ໆໄປກ່ອນ. ດຽວພົບກັນໃໝ່ໃນຄລິບໜ້າ ຈະນຳສາລະດີໆມາຝາກໝູ່ໆອີກເນາະ. ສຳລັບມື້ນີ້ຕ້ອງລາໝູ່ໆໄປກ່ອນ. ໂດຍ ບາຍບາຍ.